ຮົາມີງານໃນມື້ນີ້ເດ້ ພີ່ນ້ອງ FC ເນາະ. ອັນນີ້ຄືບັນຍາກາດຂອງບ້ານທີ່ເຮົາມາງານເນາະ ງານແຕ່ງ. ມື້ອື່ນຊິຖ່າຍໃຫ້ FC ໄດ້ເບິ່ງເນາະ ບ້ານເຂົາເຈົ້າ ພຸ້ນ ບ່ອນຕັກນ້ຳເນາະ ພີ່ນ້ອງເນາະ. ໂອ້ ເຫັນບໍ່ ບັນຍາກາດຂອງບ້ານພີ່ນ້ອງເນາະ. ຂ້າແບ້ໃຫ້ກິນຢູ່ ເຕະ ໂອ້ ຂ້າແບ້ໃຫ້ໝົດພີ່ນ້ອງ. ໂອ້ ເຫັນບໍ່ ໂອ້ ພີ່ນ້ອງ ນີ້ບັນຍາກາດຂອງໝູ່ບ້ານເຂົາເຈົ້າຊິປະມານນີ້ແຫຼະພີ່ນ້ອງ FC ເນາະ. ຄື ໂອ້ໂຫ ພີ່ນ້ອງ ເຮັດຫຍັງອະ ອາຈານເນາະ. ນີ້ຄືອາຈານເຮົາ ມາບ້ານເຮົາມີງານພີ່ນ້ອງ ກິນແບ້ເດີມື້ນີ້ນະ ກິນແບ້ຫວາ. ກິນຕົວແພງເດີພີ່ນ້ອງເດີ. ຕົວນີ້ ເຊົາຕົວນັ້ນ ຕົວໃດ? ໃຫຍ່ ໂອ້ ໃຫຍ່ເລີຍຕົວນັ້ນເນາະ. ເອົາ ພີ່ນ້ອງ ນີ້ຄືບັນຍາກາດເຮືອນດອງທີ່ເຮົາຈະໄປ ພີ່ນ້ອງເນາະ. ນີ້ຝາກຊ່ອງເພິ່ນເດີ ຊ່ອງຫຍັງເກາະ ບ່າວແນັດ ແນັດບ່າວຜູ້ໄທ. ໂອ້ ຝາກຕິດຕາມເດີພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເຮົາເດີ ຊ່ອງບ່າວແນັດເຮົາ ແມ່ນບໍ່? ອັນນີ້ຄືບັນຍາກາດຂອງໝູ່ບ້ານ ເພິ່ນເຮັດແຈ່ວຖ້າເລີຍພີ່ນ້ອງເອີຍ ຊິຊອຍຈຸເລີຍພີ່ນ້ອງ. ໂອ້ໂຫ ໂອ້ ຫິວເຂົ້າເລີຍຕອນນີ້ເດີ ແຕ່ວ່າຍັງບໍ່ພ້າວທີ່ຈະກິນພີ່ນ້ອງເນາະ ຈັກໜ້ອຍຈຶ່ງກິນ. ບັນຍາກາດຂອງບ້ານຂອງພີ່ນ້ອງເນາະ ເຂດຊົນນະບົດພີ່ນ້ອງ. ໂອ້ ຈັກໜ້ອຍເຮົາຊິໄປເບິ່ງເຂົາເຈົ້າຕັກນ້ຳເນາະ ແມ່ນບໍ່? ຕັກນ້ຳ ເຮົາໄປຖ່າຍວິດີໂອໄດ້ບໍ່ອາຈານ? ໄດ້ ໄດ້ ໄດ້ຕິ. ເອົ້າ ເຈົ້າເຄີຍມານີ້. ອະນຸຍາດທ່ານ ທ່ານຜູ້ໃດອະນຸຍາດນຳເຂົາ. ອາຈານໃຫຍ່ເວົ້າເລີຍ ອາຈານໃຫຍ່ເຮົາເວົ້າເດີ. ໂອ້ ຈັ່ງນັ້ນເຂົາຊິຮ້າຍແລ້ວເນາະ ເນາະ ອາຈານຊູເນາະ. ໂອ້ ເຂົາແກ່ສົ່ງແກ່ເສື້ອຢູ່ກະຖ່າຍ ມັນເວົ້ານະ. ໂອ້ ບໍ່ໄດ້ ບໍ່ໄດ້ນະ ອັນຕະລາຍ. ໂອ້ ມີດ ບັນຍາກາດຂອງບ້ານ ພີ່ນ້ອງເນາະ ຄືບ້ານເຮືອນຂອງເຂົາເຈົ້າຊິປະມານນັ້ນນະພີ່ນ້ອງເນາະ. ເຫັນບໍ່ ມີຈານດາວທຽມເນາະພີ່ນ້ອງເນາະ. ໂອ້ ເດັກນ້ອຍຫຼິ້ນຢູ່ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເຮົາ. ກະງານດອງຢູ່ທີ່ຊົນນະບົດ ມື້ນີ້ເຮົາກະກຽມ ມື້ອື່ນເຂົາຈຶ່ງກິນພີ່ນ້ອງ ເນາະພີ່ນ້ອງເນາະ. ບັນຍາກາດຂອງບ້ານພີ່ນ້ອງ ຄື ເນາະພີ່ນ້ອງ ເຫັນບໍ່ ບ້ານເຮືອນຊ່ອງຂອງເຂົາເຈົ້າ. ນີ້ຄືໂຮງຮຽນ ໂຮງຮຽນປະຖົມເນາະພີ່ນ້ອງເນາະ. ຈະເປັນບ້ານນີ້ກໍຊິປະມານນີ້ແຫຼະພີ່ນ້ອງ ນ້ຳກິນນ້ຳອາບກໍຊິບ່ອນດຽວກັນຫັ້ນແຫຼະເນາະ ໝົດບ້ານນະຈະແມ່ນເຂົາກິນບ່ອນດຽວ. ໄປພີ່ນ້ອງ ຊິພາ FC ໄປເບິ່ງເລາະໆໄປໜ້ອຍໜຶ່ງເນາະ. ບໍ່ມີນ້ຳມັນພີ່ນ້ອງ ມາແຕ່ພຸ້ນ ນີ້ ເຫັນບໍ່? 100,000 ກີບພຸ້ນໄດ້ຊື້. ໂອ້ ພີ່ນ້ອງ ເບິ່ງເດັກນ້ອຍເຂດນອກປະມານນັ້ນແຫຼະ. ເນາະພີ່ນ້ອງເນາະ ບັນຍາກາດຂອງໝູ່ບ້ານ ເຫັນບໍ່? ໂອ້ ເຫັນບໍ່ພີ່ນ້ອງ ບັນຍາກາດເຂົາເຈົ້າຕັກນ້ຳ ເຫັນບໍ່? ໂອ້ ຊິໃຫ້ FC ໄດ້ເບິ່ງ ຕັກນ້ຳ ໂອ້ ຫາບນ້ຳ ເຫັນບໍ່? ໂອ້ໂຫ ພີ່ນ້ອງ ລົດນີ້ແບບໄທເດ້ນີ້ ມາແຕ່ຝັ່ງໄທເຮົາເດ້ ແຕ່ບໍ່ມີເອກະສານ ເຂົາເຈົ້າຂີ່ໄດ້ຢູ່ເນາະ. ບາງຄົນກໍມີເອກະສານ ບາງຄົນກໍບໍ່ມີເນາະພີ່ນ້ອງ. ນີ້ຄືອາຈານນາຍເດືອນເຮົານະ ພໍ່ຄ້າແບ້ເດ້ເພິ່ນນີ້ ຊື້ແບ້ຕະຫຼອດພີ່ນ້ອງ ຢ່າຍິ້ມນະ. ບັນຍາກາດຂອງບ້ານເຫັນບໍ່ພີ່ນ້ອງ ຄັກຫຼາຍ. ແຕ່ມື້ນີ້ຊ່ວງເຮົາໄປຕອນນັ້ນເຂົາເຕະບານ ເຂົາເຈົ້າເຕະບານຢູ່ນີ້ ແຕ່ວ່າດຽວນີ້ບໍ່ເຫັນແລ້ວເນາະ. ເອີ້ນວ່າບ້ານໂພນສັງໄຟເນາະພີ່ນ້ອງເນາະ. ໂອ້ ໄປພີ່ນ້ອງ ພາໄປເບິ່ງເຂົາຄົວແບ້ນະ FC ເນາະ. ບັນຍາກາດ ເອົາພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈເນາະ. ມື້ອື່ນຈະມີງານດອງ ເຮົາຈະຖ່າຍໃຫ້ FC ໄດ້ເບິ່ງເນາະ. ເຮົາຈະຣີວິວງານດອງອີກ ວ່າຊິເປັນຈັ່ງໃດ ງານດອງເຂດນອກເນາະພີ່ນ້ອງເນາະ. ໂອ້ ເຫັນບໍ່ພີ່ນ້ອງ? ຄລິບ ລິບນີ້ກໍຈົບສ່ຳນີ້ນະພີ່ນ້ອງເດີ. ລົມເລື່ອງຄ່າດອງເນາະ ຄ່າດອງເຮັດ ຊິຈ່າຍເງິນຄ່າດອກຄ່າດອງ ຊິຈັດງານເນາະພີ່ນ້ອງເນາະ. ເປັນຊົນເຜົ່າບຣູເນາະ ທີ່ເພິ່ນລົມກັນເນາະ. ທາງໄທເຄີຍຢູ່ພາກພຸ້ນ ນີ້ຄືບັນຍາກາດ. ເພາະວ່າຈັດງານນ້ອຍໆນະ ແລ້ວກໍ 20 ລ້ານ ປະມານ 30,000 ບາດເນາະ ໃຫ້ຖອກ 30,000 ກ່ອນ ຫຼືວ່າຕິດໜີ້ກ່ອນ ວ່າຍັງບໍ່ແນ່ໃຈ. ເຂົາຍັງລົມກັນຢູ່ ແຕ່ບໍ່ຮູ້ ຍັງບໍ່ເຫັນເຈົ້າບ່າວພີ່ນ້ອງ. ຈັກຜູ້ໃດເຈົ້າບ່າວ. ອັນນີ້ຄືອາຫານ ເຂົາກິນງົວສອງໂຕພຸ້ນນີ້. ຕັ້ງໃນເລີຍກໍເອົາໄລ່ສະກີເລີຍ ຄັນ 50,000 ກໍໄດ້. ຖ້າສົມມຸດເດືອນ 12 ນະ 50,000 ອີກເດ້ ຖ້າຕາຍສະເໝາະບັດນີ້. ຄັນເອບືນເຮົາອີກແລ້ວ ໂອ້ ຍ້ອນເຮົາຍ້ອນອາເດີງໄປເມືອງອະໄລມັກໄລ. ເຮົາກໍບໍ່ຄ່ອຍເຂົ້າໃຈປານໃດ ພາສາເຂົາລົມກັນພີ່ນ້ອງ ແຕ່ວ່ານັ່ງເບິ່ງເຂົາ. ຄ່າເດືອນ 1 ຕໍ່ໄປລະ ປຣະກາ ຄ່າເດືອນ 1 ອາລັບເດືອນ 6 ນີ້ແຫຼະ ຈຸປຣະໂຕ ໂຕເດືອນ 6 ຄັກຊະກີເດ້ ໂອ້ຍ ຫາເຈີເລີຍ ແຕ່ວ່າກະນາຈີແຕ່ກໍບໍ່ໂອນເທົ່ານັ້ນ ກຳມາໄດ້ 20 ລ້ານນະ ໄລ່ວ່າຕົວເທ່ຽເລີຍເປັນ 6 ລ້ານ ເປັນ 14 ລ້ານປະມານນີ້ ເປັນ 20 ທອງອີກ 20 ປະມານນີ້ ເດືອນ 2 ເດືອນ 4 ນີ້ ມາ ຜູ້ຮັບທີ່ຊະ ຜູ້ມາຊ່ວຍຮັບເດືອນ 4 ບໍ່ເດືອນ 2 20 ລ້ານປະມານ ອັນນີ້ກວ່າໄປ ໄລ່ວ່າພະເທ່ຽເລີຍ ເອົາໂມຊາໂພທີຕາຕົກລົງເລີຍ ຫັກທີເລີຍ 20 ລ້ານກໍທອງອີກ ເດືອນ 2 ບໍ່ກໍທອງ 20 ລ້ານອີກ ມາ ມາຊ່ວຍ ມາຊ່ວຍໂມ ຕາມ ແລ້ວກໍທອງ 20 ລ້ານ ເອົາມາຊ່ວຍໂມໄປ 20 ລ້ານກໍທອງເດືອນ 2 20 ລ້ານມາ ແມ່ນ ເອົາ ໂມຈີຊາ ອັນທີ່ນີ້ໂຕ ມັນສັນຍາໂຕທີ່ນີ້ໂຕ 18 ລ້ານກຽມ ການພີ່ນ້ອງ ເຈົ້າລົມກັນ ມື້ອື່ນເຮົາຊິ ມື້ອື່ນບໍ່ ເຂົາເຮັດພິທີທາງເຈົ້າສາວ ຖ້າເບິ່ງພີ່ນ້ອງເນາະ ຊິຍັງຫຼືບໍ່. ນັດກັນໄວ້ເດືອນ 2 2017 ເດືອນ 1 ບໍ່ ສະບາຍ ສະບາຍ 20 ລ້ານ ອັນນີ້ເຮົາມື້ອື່ນເດືອນນີ້ເນາະ ເດືອນ 8 ໃຊ່ແລ້ວ ຫາເຈີລາວເມືອງຢູ່ໃນນະ ມອງໆ ມັນມອງໆ ມອງໜ້າລາວເຈີໄປບໍ່ໝົດ ບໍ່ຊ່ວຍຕົກລົງໄປ ມາອີກເລີຍ ມັນເຮັດອອກ 30 ບໍ່ ຫຼື 20 ລ້ານປະມານນັ້ນ ເອົາເລີຍ ຄືບັນຍາກາດ ຟັງເຂົາລົມກັນບໍ່ເຂົ້າໃຈເດ້ ເຂົາລົມເລື່ອງການຖອກຄ່າດອງ ຊິຕິດໜີ້ເດືອນໃດ ຊິຈ່າຍເດືອນໃດ ວັນທີໃດເນາະ ແຕ່ຝ່າຍເຂີຍນັ້ນກໍຍັງບໍ່ມີຕອນນີ້ເນາະ ເນາະພີ່ນ້ອງເນາະ ຖ້າເບິ່ງ ເຂົາເຈົ້າກໍຍັງລົມກັນຢູ່ພີ່ນ້ອງ ເຮົາບໍ່ເຂົ້າໃຈ ໂອ້ ພີ່ນ້ອງ ຄືບັນຍາກາດ ເຂົາເຈົ້າ ເພາະວ່າທາງຝ່າຍຍິງເຂົາເຈົ້າບໍ່ກິນເບຍເນາະ ເຂົາເຈົ້າກິນນ້ຳເປັບຊີ ນ້ຳອັດລົມແຫຼະ. ທາງ ພາພຸ້ນນີ້. ຕອນນີ້ເຂົາເຮັດງານນ້ອຍນີ້ ຍັງງານໃຫຍ່ນີ້ຍັງບໍ່ໄດ້ເຮັດ. ນີ້ຄືບັນຍາກາດທີ່ເຂົາເຈົ້າລົງ. ບ່ອນເຂົາຊິມາຂໍເມຍນະເນາະ. ນີ້ຄືເຮືອນເຈົ້າສາວ. ເຂົາກໍຍັງເຮັດບົດບັນທຶກບົດອີ່ຫຍັງ. ໂອ້ໂຫ. ໂອ້ໂຫ. ກຳນົດລົດມາມັດລະ ກຳນົດວ່າ 30 ເຮົາຫຼຸດ ເຮົາຕ່ຳ 30 ໜວກເທົ່າຕັງເກຍ ເບິ່ງຕັງເກຍ ຕັງ 30 ກີບ. ລົມຍັງບໍ່ຕົກແຕກກັນ ພີ່ນ້ອງເນາະ. ຕິດໜີ້ເລີຍ. ບັນຍາກາດຍັງບໍ່ແລ້ວ ຍັງບໍ່ຕົກແຕກກັນ ໄດ້ລົມກັນພີ່ນ້ອງ. ຝ່າຍເຂີຍເນາະ ຝ່າຍເຈົ້າສາວ. ເພື່ອໂຕ 6 ລ້ານກໍເປັນ 30 ປາຍລ້ານແລ້ວ ມາມັດບືນ 36 ລ້ານ 4 ແສນແລ້ວມາມັດ. ຄ່າດອງ 30 ລ້ານ ປະມານ ເມື່ອຕອນ ເກືອບ 30,000 ປາຍນີ້ແຫຼະ 40,000 40,000 ບາດ ໄລ່ວ່າ 40,000 ຊະ ປະມານນີ້ແຫຼະ. ຄຳບໍ່ມີ ງົວສອງໂຕ ສາມ ແບບຕົວໜຶ່ງເຂົາບໍ່ໄດ້ກິນ ເຈົ້າວ່າ ແຕ່ວ່າເຂົາເຈົ້າເປັນເວົ້າພາສາຊົນເຜົ່າ ເຮົາບໍ່ເຂົ້າໃຈພີ່ນ້ອງ. ຄືເງິນຄ່າດອງພີ່ນ້ອງ ຄ່າດອງ ເງິນຄ່າດອງຈ່າຍ ແຕ່ວ່າຍັງບໍ່ຈົບນະພີ່ນ້ອງເນາະ ພີ່ນ້ອງເນາະ. ອັນຄືບົດບັນທຶກທາງເຖົ້າແກ່ແນວໂຮມເພິ່ນເຮັດ ພີ່ນ້ອງເນາະ. ກໍປະມານເງິນກີບ 20 ລ້ານເນາະ 20 ລ້ານກີບ ເງິນບາດປະມານ 30,000. ນີ້ຄືບົດບັນທຶກທີ່ເຂົາເຈົ້າເຮັດເນາະ ພີ່ນ້ອງເນາະ. ບົດບັນທຶກເຖົ້າແກ່ແນວໂຮມເພິ່ນເຮັດ. ພີ່ນ້ອງເນາະ ອັນນີ້ຄືເຂົາໃຫ້ເຊັນເນາະ ບົດບັນທຶກເດີນະ. ບົດບັນທຶກເຊັນພໍ່ແມ່. ບັນທຶກ ບົດບັນທຶກທັງສອງຝ່າຍ ຝ່າຍຍິງຝ່າຍຊາຍ ຮອດ ແລ້ວກະເພິ່ນຍັງຄ້າງໄວ້ແດ່ຄ່າດອງ ຕິດໜີ້ໄວ້ແດ່ ແລ້ວກະຈ່າຍຍັງບໍ່ໝົດ ພີ່ນ້ອງ. ໂອ້ໂຫ. ບົດບັນທຶກຄືຄົນຫຼາຍຢູ່ເດ້ ມີແຕ່ພວກເຖົ້າແກ່ແນວໂຮມມາ. ອັນນີ້ຄືເງິນຄ່າດອງນະ ເງິນຄ່າດອງທີ່ເຂົາມາຖອກເນາະ ພີ່ນ້ອງເນາະ. ພີ່ນ້ອງ ພີ່ນ້ອງ ຄລິບນີ້ຄືຊິຈົບສ່ຳນີ້ເນາະ ເພິ່ນຄືຊິແມ່ນຕົກລົງກົງໃຈຮຽບຮ້ອຍແລ້ວເນາະ ຫຼັງຈາກທີ່ເຂົາລົມກັນປະມານ 2 ຊົ່ວໂມງ ດົນເຕີບພີ່ນ້ອງເອີຍ. ທາງຝ່າຍເຂີຍກໍຢູ່ພຸ້ນຟາກນັ້ນ ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕອນຕໍ່ໄປເດີພີ່ນ້ອງເດີ. FC ທັງຝັ່ງລາວ ແລະ ຝັ່ງໄທເຮົາ ອັນນີ້ຄືຖ່າຍກໍບໍ່ໄດ້ລາຍລະອຽດຫັ້ນແຫຼະພີ່ນ້ອງ ເພາະວ່າເຮົາກໍມາບໍ່ທັນ ຕອນເຂົາຂຶ້ນທຳອິດ. ເອົາ ພີ່ນ້ອງ ຈົບສ່ຳນີ້ກ່ອນນະ. ໂອ້ ເນາະ ພີ່ນ້ອງເນາະ.